ອັບເດດສະພາບຝົນຟ້າອາກາດປະເທດລາວ ໃນໄລຍະຄ່ຳຄືນຂອງວັນທີ 22 ຈົນຮອດ 23 ສິງຫາ 2026 ຈະເຫັນວ່າສະພາບຝົນຟ້າອາກາດເລີ່ມເບົາບາງລົງຢູ່ຫຼາຍພື້ນທີ່ ແລະ ກໍມີບາງພື້ນທີ່ຝົນຍັງຕົກຢູ່. ມາເບິ່ງຄ່ຳຄືນຂອງວັນທີ 22 ຝົນມີໂອກາດຕົກຢູ່ທາງແຂວງຜົ້ງສາລີ, ແຂວງອຸດົມໄຊທາງດ້ານຕາເວັນອອກ ແລ້ວກໍແຂວງຫຼວງພະບາງຈະຕົກຢູ່ທາງດ້ານຕາເວັນອອກເຊັ່ນກັນ ແລ້ວກໍຍັງມີແຂວງຫົວພັນຈະຕົກທາງດ້ານຕາເວັນອອກເຊັ່ນກັນ. ສ່ວນພາກກາງນີ້ຈະຕົກຢູ່ທາງບໍລິຄຳໄຊ, ຄຳມ່ວນ, ບາງພື້ນທີ່ຂອງສະຫວັນນະເຂດ. ສ່ວນທາງພາກໃຕ້ມີໂອກາດຕົກບາງພື້ນທີ່ຂອງສາລະວັນ, ເຊກອງ ແລະ ກໍຈຳປາສັກ ແລະ ກໍບາງພື້ນທີ່ຂອງອັດຕະປື, ຕົກໃນລະດັບຄ່ອຍ. ມາເບິ່ງວັນທີ 23 ໃນຕອນເຊົ້າ ຝົນຈະມີໂອກາດຕົກຢູ່ທາງດ້ານຕາເວັນອອກຂອງຫົວພັນ ແລະ ກໍຊຽງຂວາງ, ບາງພື້ນທີ່ຂອງຊຽງຂວາງ ແລະ ກໍບາງພື້ນທີ່ຂອງບໍລິຄຳໄຊ. ສ່ວນໃນຊ່ວງແລງຂອງວັນທີ 23 ຝົນຈະກັບມາຕົກຢູ່ຫຼາຍພື້ນທີ່. ພາກເໜືອນີ້ຈະຕົກເກືອບທຸກພື້ນທີ່ຂອງພາກເໜືອ, ສ່ວນພາກກາງນີ້ກໍຕົກຢູ່ຫຼາຍພື້ນທີ່ ເຊັ່ນ ນະຄອນຫຼວງວຽງຈັນ, ແຂວງວຽງຈັນ, ໄຊສົມບູນ, ບໍລິຄຳໄຊ, ຄຳມ່ວນ ແລະ ກໍບາງພື້ນທີ່ຂອງສະຫວັນນະເຂດ. ສ່ວນຢູ່ທາງພາກໃຕ້ນີ້ຈະຕົກຢູ່ແຂວງຈຳປາສັກ, ບາງພື້ນທີ່ຂອງສາລະວັນ ແລະ ບາງພື້ນທີ່ຂອງແຂວງເຊກອງ ແລະ ບາງພື້ນທີ່ຂອງອັດຕະປື. ສ່ວນໃນຊ່ວງເດິກຝົນຈະເລີ່ມເບົາບາງລົງ ແລະ ຕົກຢູ່ບາງພື້ນທີ່ ເຊັ່ນວ່າ ບໍ່ແກ້ວ, ຫຼວງນ້ຳທາ, ຜົ້ງສາລີ, ອຸດົມໄຊ, ຫຼວງພະບາງ ແລະ ກໍຄຳມ່ວນ, ສະຫວັນນະເຂດ. ສຳລັບຢູ່ຄຳມ່ວນກັບສະຫວັນນະເຂດ ຝົນມີໂອກາດຕົກໃນລະດັບປານກາງເຖິງແຮງ. ສ່ວນທາງພາກໃຕ້ຕົກຢູ່ສາລະວັນ, ເຊກອງ, ອັດຕະປື ແລະ ບາງພື້ນທີ່ຈຳປາສັກ. ມາເບິ່ງປະລິມານນ້ຳຝົນສະສົມໃນໄລຍະ 24 ຊົ່ວໂມງ ເລີ່ມແຕ່ 19 ໂມງຂອງມື້ນີ້ຈົນຮອດ 19 ໂມງຂອງມື້ອື່ນ ຈະເຫັນວ່າຢູ່ທາງດ້ານຕາເວັນອອກຂອງພາກເໜືອນີ້ ຈະມີປະລິມານນ້ຳຝົນສະສົມຫຼາຍກວ່າທາງດ້ານຕາເວັນຕົກ ແລະ ກໍຢູ່ບໍລິຄຳໄຊກັບຄຳມ່ວນ ຈະເຫັນວ່າປະລິມານນ້ຳຝົນຄ່ອນຂ້າງຫຼາຍ. ສ່ວນຢູ່ທາງພາກໃຕ້ຈະມີປະລິມານນ້ຳຝົນຢູ່ທາງສາລະວັນ, ເຊກອງ ແລະ ກໍຈຳປາສັກ. ມາອັບເດດເບິ່ງພາຍຸນາຣະ, ພາຍຸໂຊນຮ້ອນ, ພາຍຸດີເປຣສຊັນໂຊນຮ້ອນ, ພາຍຸດີເປຣສຊັນໂຊນຮ້ອນນາຣະ, ເຊິ່ງຕອນນີ້ແມ່ນຢູ່ທາງດ້ານຕາເວັນອອກຂອງປະເທດຫວຽດນາມ. ໄດ້ປ່ຽນເສັ້ນທາງແລ້ວ. ອັບເດດເມື່ອວານນີ້ຈະມີໂອກາດເຂົ້າລາວໃນວັນທີ 28 ແຕ່ມາອັບເດດມື້ນີ້ຈະບໍ່ໄດ້ເຂົ້າລາວແລ້ວເດີ ພາຍຸລູກນີ້. ແລະ ກໍຕ້ອງໄດ້ຕິດຕາມອີກມື້ອື່ນວ່າຈະມີໂອກາດເຂົ້າລາວຫຼືບໍ່.